ກາບທັກທາຍສະບາຍດີພີ່ນ້ອງ FC ແຟນຄລັບພີ່ນ້ອງ ວັນນີ້ ໜ້າຊິເບິດຫຼາຍເຕີບພີ່ນ້ອງ ຈົນມືດຕື່ນຕາເພື່ອເດີນທາງມາຮອດອັດຕະປືເນາະ ກໍໄປຄຸຍເລື່ອງງານໃຫ້ນ້ອງໆທັງສອງຄົນ ທີ່ຈະເຂົ້າໂຮງຮຽນໃນວັນຈັນນີ້ແຫຼະພີ່ນ້ອງ ວັນຈັນອີກ 4-5 ວັນນະເນາະ ວັນນີ້ກໍເປັນວັນພະຫັດ ວັນສຸກ ວັນເສົາ ວັນອາທິດ ແລ້ວກໍວັນຈັນ ວັນຈັນໜ້າຈະໄດ້ໄປຮັບເອົາຈຸນ້ອງໆສອງຄົນໄປຊື້ເຄື່ອງເຂົ້າໂຮງຮຽນໃຫ້ ແລ້ວກໍຊື້ປຶ້ມຊື້ສໍໃຫ້ພີ່ນ້ອງ ໜ້າຈະເບິດງົບຫຼາຍແນວເນາະ ເສຍຄ່າໂຮງຮຽນໃຫ້ອີກພີ່ນ້ອງ ແຕ່ວ່າທາງບ້ານ ມື້ເຊົ້ານີ້ເຂົ້າໄປຫາຜູ້ໃຫຍ່ບ້ານຢູ່ທີ່ບ້ານຫຼົ່ມສັກໃຕ້ຫັ້ນ ການຊ່ວຍເຫຼືອໜ້າຈະບໍ່ມີແຫຼະພີ່ນ້ອງ ທາງໂຮງຮຽນ ການຊ່ວຍເຫຼືອກໍໜ້າຈະບໍ່ມີແຫຼະ ສ່ວນຫຼາຍກໍຈະເປັນເອົາງົບປະມານຂອງນ້ອງເອງ ແລ້ວກໍ FC ຂອງນ້ອງເອງເນາະ ທີ່ຈະຊ່ວຍເຫຼືອນ້ອງໆທັງສອງຄົນໃຫ້ວິດພົ້ນຈາກຄວາມດ້ອຍໜັງສື ຫຼືຢາກໃຫ້ນ້ອງໄດ້ຮຽນໜັງສື ໄດ້ມີໂອກາດເໝືອນເດັກຄົນອື່ນໆເນາະທຸກຄົນ. ເອົ້າ ຜ່ອນກ່ອນແມ່ ເຮົາກໍທຸກຄົນເນາະ ເຫັນເດັກຄົນອື່ນເຂົາໄດ້ຮ່ຳໄດ້ຮຽນດີ ພໍ່ແມ່ ມີພໍ່ມີແມ່ພ້ອມໜ້າພ້ອມຕາເນາະ ມີນ້ອງນຸ່ງໃຫ້ຄວາມອົບອຸ່ນ ໄດ້ຮ່ຳໄດ້ຮຽນດີ ຢູ່ດີກິນດີ ມີລົດມີລາງຂີ່ໄປໂຮງຮຽນດີ ສ່ວນນ້ອງສອງຄົນກໍຖືວ່າເລືອກເກີດບໍ່ໄດ້ນະທຸກຄົນ ໃຜກໍຢາກເກີດເປັນຄົນລວຍເບິດ ແຕ່ວ່າວາສະໜາຊະຕາຂອງນ້ອງກໍຕົກຕ່ຳ ກໍຕ້ອງໄດ້ສູ້ຊີວິດໄປນະພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ນ້ອງທັງສອງນະທຸກຄົນ ຈາກຝັ່ງລາວ ແລະ ຝັ່ງໄທພີ່ນ້ອງ ເພິ່ງເດີນທາງກັບມາຈາກຈຳປາສັກ ຂາກໍມາຮອດອັດຕະປືເນາະພີ່ນ້ອງເນາະ ຮອດມື້ກີ້ນີ້ແຫຼະ ຕອນນີ້ກໍເປັນເວລາຢູ່ 7 ໂມງ 8 ໂມງແລງພີ່ນ້ອງ ຫຼືວ່າ 1 ທຸ່ມເນາະ. ເດີນທາງແຕ່ເຊົ້າ ແຕ່ 6 ໂມງເຊົ້າ ຈາກປາກເຊມາຮອດອັດຕະປືກໍຄ່ຳແລ້ວພີ່ນ້ອງເນາະ ຈົນຮອດ 1 ທຸ່ມ ເພາະວ່າມື້ເຊົ້ານີ້ໄປພົວພັນເລື່ອງການເຂົ້າໂຮງຮຽນໃຫ້ເດັກນ້ອຍຂອງລູກຄູ່ຮັກຕ່າງໄວເນາະ ພີ່ນ້ອງ ພົວພັນຢູ່ທີ່ບ້ານຫຼົ່ມສັກໃຕ້ ເມືອງບາຈຽງ ແຂວງຈຳປາສັກແຫຼະພີ່ນ້ອງເນາະ ພົວພັນໃຫ້ນ້ອງໄມສຸກເນາະ ແລ້ວກໍນ້ອງອີໄຂ່ ມື້ເຊົ້ານີ້ເຂົ້າໄປທີ່ໂຮງຮຽນຫາອາຈານ ຄູອາຈານເນາະພີ່ນ້ອງ ຖືວ່າຄູອາຈານຖືວ່າຮັບຮອງເອົາເປັນທີ່ລຽບຮ້ອຍພີ່ນ້ອງເນາະ ຢາກໃຫ້ນ້ອງໄດ້ຮຽນໜັງສື ທັງນ້ອງອີໄຂ່ 10 ຂວບ ນ້ອງອີສຸກຫັ້ນ ໄມສຸກເປັນນ້ອງຜູ້ທີສອງຫັ້ນ ໜ້າຈະປະມານ 7 ຂວບ ຈະໃຫ້ຮຽນຢູ່ ປ.1 ຊັ້ນ ປ.1 ພີ່ນ້ອງ ໄປຂໍຝາກເນາະພີ່ນ້ອງເນາະ ຮຽນປະມານປີໜຶ່ງສອງປີ ພໍໃຫ້ໄດ້ໜັງສື ພໍໄດ້ໃຫ້ຮູ້ໜັງສື ແລ້ວກໍຈະເອົາອອກພີ່ນ້ອງ ສ່ວນການໃຊ້ຈ່າຍຄ່າໂຮງຮຽນນະພີ່ນ້ອງເນາະ ສ່ວນການໃຊ້ຈ່າຍຄ່າຮຽນກໍຈະ ຂ້ອຍເປັນຄົນຮັບຜິດຊອບເບິດພີ່ນ້ອງ ນັບແຕ່ຊື້ປຶ້ມເຂົ້າໂຮງຮຽນ ບິກ ປາກກາ ສໍ ເສື້ອຜ້ານັກຮຽນ ແລ້ວກໍປຶ້ມ ເກີບ ລອງເທົ້າ ນັບແຕ່ຄ່າໃຊ້ຈ່າຍໃນໂຮງຮຽນ ຂ້ອຍເປັນຄົນຮັບຜິດຊອບເບິດພີ່ນ້ອງ ຫາກໍໄປພົວພັນມື້ເຊົ້ານີ້ແຫຼະ ໄປຄຸຍກັບຄູອາຈານຢູ່ທີ່ໂຮງຮຽນ ຄູອາຈານກໍຮັບເອົາ ເພາະວ່າຄູອາຈານກໍສົງສານນ້ອງທັງສອງ ເພາະວ່ານ້ອງທັງສອງກໍເປັນລູກຖານະຄອບຄົວທີ່ຍາກຈົນ ຄູ່ຮັກຕ່າງໄວເນາະ ເຊິ່ງໄທບ້ານຫຼົ່ມສັກໃຕ້ ຊົນເຜົ່າຕາໂອ້ຍ ເມືອງບາຈຽງ ແຂວງຈຳປາສັກ ເຂົາຮູ້ກັນເບິດບ້ານວ່າ ພໍ່ກໍ 65 ປີ ກໍບໍ່ມີຄວາມສາມາດສົ່ງລູກຮຽນໄດ້ ລ້ຽງລູກໄດ້ພີ່ນ້ອງ ເຂົ້າກິນກໍບໍ່ມີ ຫ້ອງນ້ຳກໍບໍ່ມີ ໄຟຟ້າກໍບໍ່ມີ ສ້າງນ້ຳໃຊ້ກໍບໍ່ມີ ເຮືອນກໍຮົ່ວເນາະ ຫາຢູ່ຫາກິນກໍບໍ່ໄດ້ແລ້ວ ເປັນປາດົງຄໍເດ້ແຕ່ລະມື້. ຖືວ່າຕາຍທັງເປັນແຫຼະພີ່ນ້ອງເນາະ ລໍແຕ່ຄວາມຕາຍເທົ່ານັ້ນພີ່ນ້ອງ. ສ່ວນແມ່ກໍ 23 ປີ 23 ປີກໍບໍ່ເຕັມບາດ ບໍ່ເຕັມຮ້ອຍ 40 ເປີເຊັນພີ່ນ້ອງ. ແຕ່ລະມື້ຕາເວັນກໍບໍ່ໄດ້ເຮັດວຽກເຮັດງານອີ່ສັງ ມີແຕ່ໄປເລາະຊອກຫາຜູ້ບ່າວຜູ້ແພ້ວ ເກັບຫາໜໍ່ເມາະໜໍ່ໄມ້ ຫາປູຫາປາ ເກັບຜັກໄປຂາຍກໍບໍ່ເປັນພີ່ນ້ອງ. ຫາກິນກໍບໍ່ເປັນແຫຼະພີ່ນ້ອງ ໜຶ້ງເຂົ້າແຕ່ງກິນກໍບໍ່ເປັນເນາະ. ໃຫ້ແຕ່ລູກເມຍເກົ່າຂອງພໍ່ເຖົ້າໂສແຕ່ງກິນໃຫ້ກິນ. ລູກເມຍເກົ່າກໍສອງຄົນ ລູກເມຍເກົ່າກໍຕິດຢາພີ່ນ້ອງ ສອງຄົນເນາະ ຕິດຢາກໍບໍ່ຢູ່ບ້ານລະ ພຸ້ນລະ ອອກໄປເລາະ ໄປຕາມພາສາຄົນຜີບ້າ. ລູກເມຍເກົ່າສອງຄົນກໍຜີບ້າພີ່ນ້ອງເອີຍ ຕິດຢາກໍໄປທົ່ວທີບເນາະ ກິນຢາ. ສະນັ້ນແຫຼະ ກໍປະສານງານກັບທາງຜູ້ໃຫຍ່ບ້ານມື້ເຊົ້ານີ້ ທາງຜູ້ໃຫຍ່ບ້ານກໍໃຫ້ຄຳຄິດຄຳເຫັນກໍວ່າ ເຂົ້າໄດ້ໂລດ ເພິ່ນວ່າເຂົ້າ ທາງບ້ານກໍເຫັນດີເຫັນພ້ອມ ໃຫ້ນ້ອງໄດ້ມີການສຶກສາລ່ຳຮຽນ ແລ້ວກໍຄູອາຈານທັງຫ້າຫົກຄົນກໍຍິນດີ ຢາກໃຫ້ນ້ອງຮຽນ ເພາະວ່ານ້ອງກຶ່ງໜັງສື ຖືວ່າສົງສານເນາະ ຄອບຄົວທີ່ຈົນທີ່ສຸດໃນໝູ່ບ້ານຊົນເຜົ່າຕາໂອຍ. ເຊິ່ງງົບປະມານການໃຊ້ຈ່າຍ ໜ້າຈະວັນຈັນໜ້າເນາະພີ່ນ້ອງ ທີ່ນ້ອງກໍຈະໄດ້ໄປຊື້ເຄື່ອງເຂົ້າໂຮງຮຽນໃຫ້ຈຸນ້ອງໆທັງສອງຄົນນະພີ່ນ້ອງ. ໜ້າການໃຊ້ຈ່າຍກໍໜ້າຈະໜັກເຕີບນະພີ່ນ້ອງເນາະ. ຖ້າເບິ່ງຄລິບຕໍ່ໄປທີ່ຂ້ອຍຈະໄປວັນຈັນນີ້ແຫຼະ ຊື້ເຄື່ອງເຂົ້າໂຮງຮຽນໃຫ້ ກໍຊິຊອກເຄື່ອງເກົ່າໃຫ້ແດ່ ເອົາເຄື່ອງໃໝ່ແດ່. ປຶ້ມກໍຄົນລະສາມສີ່ຫົວແຫຼະພີ່ນ້ອງເນາະ. ໜ້າຈະເບິດຢູ່ປະມານການໃຊ້ຈ່າຍຄ່າເຂົ້າໂຮງຮຽນ ຊື້ເຄື່ອງນຸ່ງໃຫ້ ໜ້າຈະເບິດຫຼາຍເຕີບເລີຍພີ່ນ້ອງ.